ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ. ຕອນນີ້ມາພົບກັບຄູອໍ ແລ້ວກະນ້ອງ ພິມ. ສະບາຍດີກ່ອນ ເຮັດຈັ່ງໃດ? ສະບາຍດີນ້ອງພິມ. ສະບາຍດີນ້ອງເຈນເດີ. ພິມ ແລະ ເຈນເດີເນາະ. ເບິ່ງຢູ່ໃສ ຈັງຫວັດໃດ ທຸກຄົນຢ່າລືມຄອມເມັນບອກຄູອໍແດ່ເດີ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊໃຫ້ຄູອໍແດ່ເນາະ. ຕອນນີ້ຄູອໍມາຢູ່ທີ່ໂຮງຮຽນກັບນ້ອງໆເນາະ ຫຼາຍມື້ເນາະ ບໍ່ໄດ້ຢູ່ນຳກັນ ແລ້ວກະບໍ່ໄດ້ໂອ້ລົມແບບໃຫ້ກຳລັງໃຈກັນນະທຸກຄົນ ເພາະວ່າຄູອໍກະໄດ້ຍ້າຍໄປສອນຢູ່ໂຮງຮຽນຫຼັງໃໝ່ ໂຮງຮຽນແຫ່ງໃໝ່ ແລ້ວກະກັບມານອນຢູ່ນີ້. ແລ້ວນ້ອງເຈນກັບນ້ອງພິມ ຄືທຸກຄົນໄດ້ເຫັນເນາະ ໄດ້ຕິດຕາມພວກເຮົາມາໄລຍະໜຶ່ງຫັ້ນນະເນາະ. ຖ້າຜູ້ໃດຕິດຕາມກໍຈະຮູ້ເລື່ອງລາວກັບພວກເຮົາ. ມື້ນີ້ຄູອໍມີແຮງບັນດານໃຈເນາະ ຈະມາເລົ່າແບ່ງປັນໃຫ້ນ້ອງເຈນກັບນ້ອງພິມເນາະ ນ້ອງເຈນກັບນ້ອງພິມໄດ້ຟັງ ເພື່ອຈະໄດ້ມີກຳລັງໃຈ ມີແຮງບັນດານໃຈໃນການໃຊ້ຊີວິດ ເພາະວ່ານ້ອງໆສອງຄົນ ຮູ້ສຶກວ່ານ້ອງໆສອງຄົນອອກອາການເສົ້າເນາະທຸກຄົນ. ເນື່ອງຈາກວັນເສົາວັນທິດກໍຕ້ອງໄດ້ອອກໄປເຮັດວຽກເນາະ ເຮັດວຽກຊອກເງິນເພື່ອໃຊ້ຈ່າຍໃນທຸກໆມື້ຄ່ະທຸກຄົນ. ຄືເວົ້າໄປແລ້ວກະເນາະ ຄູອໍຈະຖາມນ້ອງໆກ່ອນວ່າ ເຫດຜົນເປັນຫຍັງພິມກັບເຈນເຖິງແບບອອກອາການແບບເສົ້າໆ ຫງອຍໆ ແບບໜ້າຕາບໍ່ແຈ່ມໃສ ບໍ່ລ່າເລີງຫັ້ນນະ ເປັນຫຍັງ? ເມື່ອຍ. ຄິດຮອດ ຄິດຮອດອາຈານບໍ່? ຄິດຮອດຄູອໍບໍ່? ບໍ່ໄດ້ຢູ່ນຳ. ຄິດຮອດ. ຄິດຮອດ. ສົມມຸດວ່າອາຈານບໍ່ໄດ້ຢູ່ນຳພວກນ້ອງຢູ່ນີ້ ບໍ່ໄດ້ກັບມາສອນຢູ່ນີ້ ເຮັດແນວໃດ? ຫື? ເສຍໃຈ. ເສຍໃຈ. ໄຫ້ເລີຍ. ຊິໄຫ້. ຊິໄຫ້ເລີຍ ເນາະ. ອັນນີ້ກໍໄດ້ລົມກັນຫຼາຍເທື່ອແລ້ວ ອັນນີ້ກໍເປັນເທື່ອທີເທົ່າໃດກໍບໍ່ຮູ້ເນາະທຸກຄົນ. ກໍຄລິບນີ້ກໍຢາກລົມແລ້ວກໍອອກເນາະ ອາກາດໃຫ້ທຸກຄົນໄດ້ຮັບຮູ້ນຳກັນເນາະ ເພາະວ່າມີ FC ນ້ອງພິມ ແລ້ວກະນ້ອງເຈນເນາະ ທີ່ຕິດຕາມນ້ອງໆ ແລ້ວກະຄູອໍໄປນຳຫັ້ນນະ. ຄືວັນເສົາວັນທິດ ບາງວັນເສົາວັນທິດເຮົາກໍແມ່ນຢູ່ວັນພັກ ແຕ່ວ່າເຮົາກໍບໍ່ໄດ້ຢູ່ເນາະ ແຮງບໍ່ໄດ້ຢູ່ນຳກັນເນາະ ບໍ່ໄດ້ຖ່າຍຄລິບນຳກັນຊ້ຳ. ຄືທີ່ຮູ້ຫັ້ນແຫຼະທຸກຄົນ ນ້ອງໆໄດ້ໄປເຮັດວຽກວັນເສົາວັນທິດ. ລອງເວົ້າໃຫ້ຟັງດູ ໄດ້ມື້ເທົ່າໃດ? ໄດ້ມື້ລະ 100,000. 100,000. ພິມດູ ປີນີ້ໄດ້ເທົ່າໃດ? ປີແລ້ວໄດ້ 150,000 ມື້ 150,000 ມື້ 150,000. ດຽວນີ້ເຂົາຫຼຸດ. ອໍ ກໍເພາະວ່າມີຫຼາຍຄົນເນາະ ໄປເຮັດວຽກ ແລ້ວກະວຽກທີ່ວ່າເຮົາຕ້ອງການໄປເຮັດ ມັນກະບໍ່ມີເນາະ. ວ່າແຕ່ນ້ອງໆເນາະ ຄູອໍກະຊິບໍ່ລອດ ແຕ່ກໍເປັນກຳລັງໃຈໃຫ້ນ້ອງໆ ຄືອາຈານມີເລື່ອງລາວຊີວິດຈິງໃຫ້ ຈະມາເລົ່າໃຫ້ຟັງ ຕັ້ງໃຈຟັງເດີ ເພື່ອຈະເຮັດໃຫ້ມີກຳລັງໃຈ ແລ້ວກໍເປັນແຮງບັນດານໃຈ. ເຊິ່ງອາຈານເອງເນາະ ຄູອໍເອງເນາະທຸກຄົນ ຄູອໍເອງກໍຍັງເອົາມາເປັນແຮງບັນດານໃຈໃນການໃຊ້ຊີວິດເຈນເນາະ ຕັ້ງໃຈຟັງໃຫ້ດີໆ ແລ້ວກະພິມ ຕັ້ງໃຈຟັງໃຫ້ດີ. ເລື່ອງລາວຊີວິດຈິງໄດ໋ນີ້ ບໍ່ແມ່ນລະຄອນ ບໍ່ແມ່ນສິ່ງທີ່ວ່າອາຈານແຕ່ງຂຶ້ນມາ. ອັນນີ້ເປັນສິ່ງທີ່ເຈີທຸກມື້ເນາະ ເລື່ອງລາວຊີວິດຈິງ. ຄົນຄົນນີ້ກໍຄືພໍ່ບຸນທຳຂອງຄູອໍເນາະ ຄູອໍຫາກະຮູ້ຈັກເນາະ. ເພິ່ນກະລົມໃຫ້ຄູອໍຟັງ ເພື່ອຈະເປັນແຮງບັນດານໃຈໃຫ້ຄູອໍໃນການໃຊ້ຊີວິດ ໃນການດຳເນີນຊີວິດຕໍ່ໄປໃຫ້ມີກຳລັງໃຈເນາະ. ແລ້ວກະເພິ່ນກະສອນຄູອໍຫຼາຍໆຢ່າງເນາະ. ຄູອໍຂອບຄຸນ ກ່ອນອື່ນກໍຕ້ອງຂອບຄຸນເນາະ ເລື່ອງລາວດີໆຈາກຄຸນພໍ່ບຸນທຳຂອງຄູອໍເນາະ. ຄືພໍ່ບຸນທຳຂອງອາຈານເນາະ ຂອງຄູອໍທຸກຄົນ ຕອນນີ້ເພິ່ນກໍອາຍຸຫຼາຍແລ້ວເນາະທຸກຄົນ ແຕ່ວ່າເພິ່ນກໍຍັງເຮັດວຽກຢູ່ເນາະ. ເຮັດວຽກຄືວຽກຫຍັງ? ຄິດອອກບໍ່ວ່າຄົນທີ່ວ່າອາຍຸຫຼາຍແລ້ວ ເພິ່ນຈະເຮັດວຽກຫຍັງ? ນັ່ງຢູ່ອອບຟິດ ໃນຄວາມຄິດ ນັ່ງຢູ່ອອບຟິດ ຫຼືວ່ານັ່ງຢູ່ເຮືອນແບບສະບາຍໆ ຄ່ອຍເກັບເງິນຄ່ານັ້ນຄ່ານີ້ບໍ່ ຫຼືວ່າຈັ່ງໃດ ໃນຄວາມຄິດຂອງພວກນ້ອງ? ຄວາມຄິດຈະຫັ້ນ ຄິດວ່າເຮັດວຽກຢູ່ອອບຟິດ ແມ່ນ ນັ່ງສະບາຍໆ ຖ້າເກັບເງິນເນາະ. ແຕ່ວ່າພໍ່ບຸນທຳນີ້ ເພິ່ນເກັບປ່ອງຂວດນ້ຳດື່ມຂາຍ. ສຸດຍອດເນາະ. ເຊື່ອບໍ່? ເຊື່ອບໍ່ເຈນ? ບໍ່ໜ້າເຊື່ອ. ບໍ່ໜ້າເຊື່ອ ບໍ່ໜ້າເຊື່ອ. ພິມຢາກເຊື່ອແລ້ວ ເພາະວ່າພິມເຄີຍເຮັດ. ຄືຈຸດເລີ່ມຕົ້ນເນາະ ເພິ່ນເກັບຂວດນ້ຳ ບໍ່ແມ່ນວ່າເພິ່ນທຸກໃດພິມ ບໍ່ແມ່ນວ່າເພິ່ນທຸກ ເພິ່ນບໍ່ມີເງິນຈ່າຍໃດ. ເປັນຫຍັງເພິ່ນຈຶ່ງເກັບ? ເພິ່ນຍັງເກັບຂວດນ້ຳ ແລ້ວກະ ເຂົາເອີ້ນ ພາສາໄທເອີ້ນວ່າອີ່ຫຍັງ? ບີໆ ໃຫ້ແບບມັນນ້ອຍອະທຸກຄົນ ແລ້ວກະເອົາໄປໃສ່ກະສອບເນາະ ເອົາໃສ່ກະສອບ ຫຼືວ່າເອົາໃສ່ເປົ້າ ພາສາລາວເຂົາເອີ້ນວ່າເປົ້າ ຫຼືວ່າເອົາໃສ່ຖົງພລາສຕິກ ແລ້ວກໍເອົາໄປຂາຍຫັ້ນນະເນາະ. ແລ້ວທຸກມື້ຈະນັ່ງ ບາງມື້ກໍໄປເກັບເນາະ ແລ້ວກໍໄດ້ ແລ້ວກໍມານັ່ງຢຽບໃຫ້ມັນ ແລ້ວກໍຂະຫຍະເນາະ ພາສາໄທເພິ່ນເອີ້ນວ່າຂະຫຍະ ພາສາລາວເຂົາເອີ້ນວ່າຂີ້ເຫຍື້ອເນາະ. ອັນໃດທີ່ວ່າເພິ່ນເກັບໄດ້ແລ້ວແບບເພິ່ນເອົາໄປຂາຍໄດ້ ຖ້າວ່າສິ່ງທີ່ເຮົາຖິ້ມແລ້ວມັນຈະເປັນຂະຫຍະເນາະ. ແມ່ນ ຢ່າງເຊັ່ນແກັດເຈ້ຍເນາະ ແກັດເຈ້ຍ ເປັນກະດາດໜັງສືທີ່ວ່າເພິ່ນສາມາດເອົາໄປຂາຍໄດ້ຫັ້ນນະ ທີ່ອັນຄົນອື່ນເຂົາບໍ່ເອົາ ແລ້ວອັນເພິ່ນກໍເອົາມາໄວ້ຫຼາຍໆ ຫຼາຍໆ ແລ້ວເພິ່ນກໍໄປຂາຍ. ນີ້ຂະໜາດເພິ່ນມີໃດ ເງິນເພິ່ນກໍບໍ່ອຶດຈ່າຍ ແຕ່ເພິ່ນກໍຍັງເຮັດພິມ. ແລະເຮົາເດ ເຮົາເດເຈນ ເຮົານີ້ຍັງບໍ່ມີຫຍັງ ຫຍັງກໍບໍ່ມີ ແມ່ນນະ ແມ່ນນະ ອາຍຸກໍຍັງນ້ອຍ ຍັງມີແຮງ ແມ່ນບໍ່? ແມ່ນ ນີ້ ພໍ່ບຸນທຳຂອງອາຈານ ເພິ່ນຍັງເຮັດໄດ໋ ທັງໆທີ່ວ່າເພິ່ນນັ້ນກະສຽນແລ້ວ ມີເງິນເນາະ ລູກຫຼານເພິ່ນກໍເອົາປັນຈ່າຍ ແລ້ວກໍເງິນເດືອນເພິ່ນຕ່າງຫາກເນາະ ອາຍຸເພິ່ນກໍຫຼາຍ ແຕ່ວ່າເພິ່ນກໍຍັງເຮັດ. ເມື່ອກ່ອນ ແມ່ນ ເມື່ອກ່ອນເນາະ ເມື່ອກ່ອນຕອນທີ່ເພິ່ນບໍ່ໄດ້ມາຢູ່ໃນຈຸດນີ້ ເພິ່ນກະເຮັດວຽກເລີ່ມຈາກສູນ ບໍ່ມີຫຍັງ. ເພິ່ນເລົ່າໃຫ້ອາຈານຟັງເນາະ ເລົ່າໃຫ້ຄູອໍຟັງວ່າ ຕອນທີ່ເປັນໄວລຸ້ນ ເປັນໜຸ່ມໆ ຫັ້ນນະທຸກຄົນ ເພິ່ນກະຈົບ ປ.3 ຈົບ ປ.3 ຄິດເບິ່ງ ຈົບ ປ.3 ເພິ່ນຍັງສາມາດແບບພິກຜັນຊີວິດຕົວເອງໃຫ້ໄດ້ເປັນ ຖືວ່າເປັນຄົນທີ່ວ່າມີເງິນລ້ຽງຕົວເອງໄດ້ ບໍ່ລຳບາກຕອນແກ່. ແຕ່ສິ່ງທີ່ວ່າຄູອໍບອກພວກນ້ອງໄປເມື່ອກີ້ແມ່ນ ເພິ່ນເຮັດໃນເວລາວ່າງ ເພິ່ນເຫັນວ່າມັນເປັນເງິນ ເພິ່ນກໍເຮັດເນາະ ບໍ່ໄດ້ວ່າເຮົາເຮັດແລ້ວຈະອາຍຄົນນີ້ຄົນນັ້ນ ວ່າເຮົາໄປເກັບເສດກະດາດ ຫຼືວ່າຂວດນ້ຳອີ່ຫຍັງມາຂາຍຫັ້ນນະ ເພິ່ນບໍ່ໄດ້ຄິດແນວນັ້ນ. ເພິ່ນຄິດວ່າສິ່ງໃດທີ່ສາມາດແປເປັນເງິນໄດ້ເນາະ ຄືເອົາໄປຂາຍກໍໄດ້ເງິນແມ່ນບໍ່? ແມ່ນ ຈະບໍ່ເຮັດໃຫ້ແບບຖິ້ມເສຍລ້າໆເນາະ ເພິ່ນກໍເອົາມາຂາຍໄດ້ເງິນ. ນີ້ແຫຼະສິ່ງທີ່ອາຈານຢາກບອກພວກນ້ອງວ່າ ທັງໆທີ່ວ່າຄຸນພໍ່ບຸນທຳເນາະ ຂອງຄູອໍ ຂອງອາຈານ ເພິ່ນປະສົບຜົນສຳເລັດໃນຊີວິດ ແຕ່ບັ້ນປາຍຊີວິດເພິ່ນຍັງເຮັດເນາະ ສິ່ງທີ່ເຮົາບໍ່ຄິດເລີຍເນາະ ບໍ່ຄິດເລີຍວ່າຜູ້ທີ່ອາຍຸຫຼາຍເນາະ ຜູ້ສູງອາຍຸຍັງຈະມາເຮັດວຽກແບບນີ້ຫັ້ນນະ ແມ່ນບໍ່? ຖ້າແມ່ນພໍ່ແມ່ພວກນ້ອງ ພວກນ້ອງຢາກໃຫ້ເຮັດແບບນີ້ບໍ່? ບໍ່ຢາກໃຫ້ເຮັດ. ແຕ່ຖ້າສົມມຸດວ່າເປັນຄວາມສຸກຂອງເຂົາເຈົ້າເດ? ກະຕາມໃຈ. ຕາມໃຈ. ແມ່ນ. ມັນກໍບໍ່ໄດ້ໜັກບໍ່ໄດ້ໜາ ເຮັດໄດ້ ເຮັດຕາມກຳລັງ. ນີ້ ອັນນີ້ແຫຼະ ແບບໃຫ້ເຮົາຄິດວ່າ ຂະໜາດເພິ່ນນະບໍ່ຢາກເຮັດກໍໄດ້ ເພິ່ນຢູ່ລ້າໆກໍມີເງິນຈ່າຍ ແຕ່ເພິ່ນກໍຍັງເຮັດ. ແລ້ວເງິນທີ່ເພິ່ນໄດ້ຈາກຈຸດນັ້ນ ຮູ້ບໍ່ ເພິ່ນເອົາໄວ້ຈ່າຍບໍ່? ເພິ່ນກໍບໍ່ໄດ້ເອົາໄວ້ຈ່າຍໃດ ເພິ່ນເອົາໄປຊ່ວຍເຫຼືອ. ໂອ້ ສຸດຍອດເນາະ. ເພິ່ນເອົາໄປຊ່ວຍເຫຼືອເນາະ ຊ່ວຍເຫຼືອຜູ້ທີ່ທຸກຈົນ ຜູ້ທີ່ບໍ່ມີໂອກາດທີ່ຈະໄດ້ຮຽນ ທີ່ຈະມີຊີວິດທີ່ດີຂຶ້ນ ເພິ່ນກໍເອົາໄວ້ຊ່ວຍເພື່ອເປັນສ້າງທຶນໃຫ້ຄົນຜູ້ນັ້ນ. ຄືພວກນ້ອງກໍຄືກັນ ພວກນ້ອງບໍ່ມີໂອກາດເນາະ ຄືພິມບໍ່ມີໂອກາດທີ່ຈະໄດ້ຮຽນເນາະ ມີ FC ຜູ້ໃຫຍ່ໃຈບຸນເພິ່ນຊັບພອດ ອີ່ຕົນເອັນດູໃຫ້ເງິນ ເພື່ອຈະໄດ້ກັບມາຮຽນຫັ້ນນະ. ນີ້ແຫຼະ ໄດ້ຟັງເລື່ອງລາວເນາະ ຕອນຄຸນພໍ່ບຸນທຳເພິ່ນເລົ່າໃຫ້ຟັງທຸກຄົນ ຄູອໍນີ້ແບບກັ້ນນ້ຳຕາບໍ່ຢູ່ເລີຍເນາະ. ຄູອໍບໍ່ຊ່າງເລົ່າແບບໃຫ້ມັນກວ້າງກວ່ານີ້ເນາະ ແບບ ເຮີ້ຍ ແມ່ນ ແມ້ແຕ່ຄູອໍເອງກໍຍັງແບບຮູ້ສຶກແບບສຸດຍອດ. ເຮົາຄວນເອົາມາເປັນແບບຢ່າງໃນການໃຊ້ຊີວິດ. ເຮົາບໍ່ຄວນມອງຂ້າມ ຫຼືວ່າເບິ່ງຂ້າມສິ່ງໆທີ່ວ່າເລັກໆນ້ອຍໆ. ຖ້າບ້ານເຮົາມີແບບເກັບຕຸກນ້ຳ ຂວດນ້ຳເນາະ ຫຼືວ່າເປັນປ່ອງໂຄກ ເປັບຊີ ອີ່ຫຍັງ ຂວດແກ້ວ ຂວດປລາສຕິກ ຫຼືວ່າແກັດເຈ້ຍ ແກັດຫຍັງເນາະ ຖ້າວ່າມີເກັບແລ້ວກໍເອົາໄປຂາຍ. ຖ້າມີຢູ່ບ້ານເຮົາ ພວກນ້ອງເຮັດບໍ່? ເຮັດ. ເຮັດ. ກ່ອນທີ່ອາຈານບໍ່ເລົ່າໃຫ້ຟັງເລື່ອງລາວຂອງຊີວິດພໍ່ບຸນທຳ ພວກນ້ອງຄິດວ່າຢາກເຮັດບໍ່? ກ່ອນທີ່ຈະບໍ່ໄດ້ຟັງ ຖ້າວ່າພວກນ້ອງບໍ່ໄດ້ຟັງແລ້ວ ພວກນ້ອງກໍຈະກ້າເຮັດບໍ່? ແບບເກັບຂວດເກັບຫຍັງ ແບບເສດເຈ້ຍເສດຂະຫຍະໄປຂາຍ ຄິດວ່າຕົວເອງຈະເຮັດໄດ້ບໍ່? ຖ້າວ່າມັນມີຢູ່ບ້ານເຮົາຫັ້ນນະ. ຕອນທຳອິດກໍຄິດວ່າຕົວເອງບໍ່ຢາກເຮັດ ບໍ່ຢາກເຮັດ. ແມ່ນ ເພາະອາຈານວ່າມີຄົນເຮັດກໍມີແຮງບັນດານໃຈຢາກເຮັດນຳເຂົາ. ແຕ່ເຮັດໄດ້ ເພາະວ່າຕອນໄປເຮັດວຽກຕອນນັ້ນກະເຄີຍເຮັດ ເພາະວ່າເຮົາຈະໄດ້ແຕ່ເງິນເດືອນ ຖ້າແຕ່ເງິນເດືອນ ແລ້ວກໍອັນເຮົາແບບເປັນໄປ ແລ້ວກໍເປັນເດັກເສີບ ແລ້ວເວລາເຂົາກິນແລ້ວເຮົາໄປມ້ຽນ ມັນຈະມີອັນກະປ໋ອງນ້ຳ ເຮົາເກັບໃສ່. ໂອ້ ສຸດຍອດ ນີ້ມີຄົນເຮັດແລ້ວເນາະ. ເກັບຂາຍແບບໄດ້ເທົ່າໃດກະປັນກັນ ແບບປັນກັນ. ໂອ້ ດີ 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 ນີ້ແຫຼະເນາະ ນີ້ແຫຼະເລື່ອງລາວທີ່ແບບເລົ່າແລ້ວກໍໃຫ້ນ້ອງໆມີແຮງບັນດານໃຈ ຄືພໍ່ບຸນທຳເນາະ ເພິ່ນກະສອນຄູອໍຫຼາຍໆຢ່າງເນາະ ແລ້ວກະໃຫ້ແຮງບັນດານໃຈ ໃຫ້ເລື່ອງລາວເນາະ ໃຫ້ຄູອໍເອົາມາແບ່ງປັນນ້ອງໆ ແລ້ວກະລູກສິດເນາະ ຜູ້ທີ່ວ່າຢາກຮັບຟັງ ຢາກປ່ຽນຊີວິດຂອງຕົວເອງເນາະ ໃຫ້ຟັງເລື່ອງລາວຂອງພໍ່ບຸນທຳ. ທ່ານນີ້ເພິ່ນຮຽນກໍບໍ່ໄດ້ຈົບສູງ ແຕ່ວ່າເພິ່ນມີຄວາມຂະຫຍັນອົດທົນ ມີເປົ້າໝາຍໃນຊີວິດເນາະ ແລ້ວກະເພິ່ນມີວິໄນໃນການເຮັດ ໃນການໃຊ້ຊີວິດ ຈຶ່ງເຮັດໃຫ້ເພິ່ນສຳເລັດ. ເຖິງວ່າເພິ່ນສຳເລັດ ແຕ່ເພິ່ນກໍຍັງບໍ່ໄດ້ວ່າຈະຢູ່ນິ່ງດູດາຍ ເພິ່ນຍັງເຮັດຊ່ວຍເຫຼືອສັງຄົມ ຊ່ວຍເຫຼືອເນາະ ຜູ້ທີ່ວ່າດ້ອຍ ຜູ້ທີ່ບໍ່ມີໂອກາດ ເພິ່ນກະຊ່ວຍເນາະ. ນີ້ແຫຼະ ຊີວິດຄົນເຮົາເນາະ ທຸກຄົນຕ້ອງຜ່ານຄວາມທຸກ. ຖ້າຜູ້ໃດບໍ່ໄດ້ເຄີຍຜ່ານທຸກ ເກີດມາຢູ່ໃນບົນກອງເງິນກອງທອງແລ້ວ ກະນັ້ນກະເປັນວາສະໜາບຸນບາລະມີທີ່ເຂົາສະສົມມາໃນຊາດປາງກ່ອນ. ອັນນີ້ຄູອໍເຊື່ອແນວນັ້ນເນາະທຸກຄົນ. ຖ້າຜູ້ໃດເຊື່ອຄືຄູອໍເນາະ ຄອມເມັນບອກຄູອໍແດ່ເນາະ. ຄູອໍເຊື່ອແນວນັ້ນເນາະ ທຸກຄົນຕ້ອງແບບມີສະສົມບຸນເນາະ. ຖ້າວ່າບາງຄົນກໍບໍ່ເຊື່ອວ່າຊາດໜ້າມີຈິງ ບາງຄົນກໍເຊື່ອ ແຕ່ສຳລັບຄູອໍນີ້ ຄູອໍເຊື່ອເນາະທຸກຄົນ. ເວນກຳ ບາບບຸນຄຸນໂທດນີ້ ຄູອໍເຊື່ອເລີຍເລື່ອງນີ້ເນາະ ມີຈິງ. ນີ້ແຫຼະຈຶ່ງສອນນ້ອງໆໃຫ້ເປັນຄົນມີເມດຕາ ກະຕັນຍູຮູ້ຄຸນເນາະ ຮູ້ຈັກຄຸນຄ່າຂອງເງິນ. ບໍ່ແມ່ນວ່າໄດ້ເງິນມາແບບໃຊ້ຈ່າຍຟຸມເຟືອຍ ບໍ່ແມ່ນເນາະ. ຄືອາຈານໄດ້ເລົ່າໃຫ້ຟັງເນາະ ເມື່ອກີ້ ຊີວິດຂອງພໍ່ບຸນທຳ ໂຫ ສະໄໝນັ້ນ ສະໄໝເປັນໜຸ່ມ ເພິ່ນກໍມີຫຼາຍອາຊີບ ເພິ່ນເຮັດວຽກຫຼາຍອາຊີບ ແມ້ແຕ່ເປັນຄົນຂັບລົດແທັກຊີ ເພິ່ນກໍຍັງຂັບໄດ໋. ຄົນຂັບລົດແທັກຊີຢູ່ໂຮງງານອີ່ຫຍັງ ເພິ່ນເຮັດວຽກໝົດທຸກຢ່າງ. ນັບແຕ່ເງິນເດືອນ ສະໄໝນັ້ນຈັກຮ້ອຍ ບໍ່ຮອດຮ້ອຍຊ້ຳ ເພິ່ນຍັງເຮັດເງິນເດືອນ 200 200 ກວ່າ ເພາະວ່າຕອນນີ້ອາຍຸເພິ່ນກໍຫຼາຍແລ້ວເນາະ. ຖ້າຈະທຽບກັບນ້ອງໆ ກໍຈະເອີ້ນລຸ້ນຄຸນຕາພຸ້ນແຫຼະທຸກຄົນເນາະ. ຄູອໍກໍຂອບຄຸນເນາະ ອີກຄັ້ງເນາະ ເລື່ອງລາວຊີວິດ ແລ້ວກະເລື່ອງລາວຊີວິດຂອງພໍ່ບຸນທຳ ທີ່ໃຫ້ຄູອໍໄດ້ມາແບ່ງປັນໃຫ້ນ້ອງໆເນາະ ໄດ້ຮູ້ ເພື່ອເປັນແຮງບັນດານໃຈໃນການໃຊ້ຊີວິດ. ແມ່ນ. ຟັງແລ້ວຮູ້ສຶກແນວໃດ? ຮູ້ສຶກແບບ ປາບປື້ມ ຕື່ນຕັນ ແບບດີໃຈທີ່ແບບອັນ ໄດ້ຟັງ ແບບລາວຫັ້ນຮຽນຈົບແຕ່ ປ.3 ເນາະ ແລ້ວກໍລາວໄດ້ປະສົບອັນຜົນສຳເລັດ ແຕ່ລາວກໍຍັງແບບເຮັດໃນສິ່ງນັ້ນ ແບບ ຢາກຊ່ວຍເຫຼືອຄົນອື່ນ ແມ່ນ ແບບເກັບກະປ໋ອງຫຍັງມາຂາຍ ແລະທີ່ປະທັບໃຈທີ່ສຸດກໍຄື ລາວເກັບມາແລ້ວລາວຂາຍ ແລ້ວກໍລາວບໍ່ໄດ້ເອົາເງິນ ລາວຊ່ວຍເຫຼືອຜູ້ອື່ນ ຈັ່ງນີ້ແບບຮູ້ສຶກແບບ ໂອ້ ປະທັບໃຈທີ່ສຸດເລີຍອັນນີ້. ອັນນີ້ແຫຼະ ເຂົາເອີ້ນວ່າສ້າງປະໂຫຍດໃຫ້ສັງຄົມ ແລ້ວກະໃຫ້ຜູ້ຄົນເນາະ. ບໍ່ໄດ້ໝາຍຄວາມວ່າເພິ່ນຈະ ທີ່ຈິງອະ ເພິ່ນບໍ່ຢາກເຮັດກໍໄດ້ແມ່ນບໍ່? ແມ່ນ ເນາະ ເພິ່ນຢູ່ລາສະບາຍກໍໄດ້ຫາທຸກຄົນເນາະ. ໂອ້ ຍາວຄລິບນີ້ເນາະທຸກຄົນ. ແນວໃດກໍຝາກເປັນກຳລັງໃຈໃຫ້ນ້ອງໆເນາະ ໂດຍການຄອມເມັນ. ດຽວນ້ອງໆຈະມາອ່ານຄອມເມັນ ນ້ອງໆອ່ານຄອມເມັນທຸກຄອມເມັນເລີຍ. ແມ່ນ ອ່ານທຸກຄອມເມັນເລີຍ. ຊ່ວງນີ້ກໍຢາກຊຶມໆ ເຫງົາໆ ງ່ອຍໆ ແດ່ໜ້ອຍໜຶ່ງເນາະ ເພາະວ່າພວກເຮົາກໍບໍ່ໄດ້ຢູ່ນຳກັນ ແລ້ວກໍບໍ່ຄ່ອຍຈະໄດ້ເຮັດຄລິບເນາະ. ແມ່ນ ແຕ່ຖ້າວ່າມີເວລາກໍເຮັດນຳກັນເນາະ ໄດ້ໄປຖ່າຍຄລິບບ່ອນນີ້ບ່ອນນັ້ນໃຫ້ທຸກຄົນໄດ້ຊົມ. ກໍຂອບຄຸນຂອບໃຈທຸກໆການຮັບຊົມຂອງທຸກຄົນ ແລ້ວກະຄອມເມັນ ທຸກໆຄອມເມັນເນາະ. ຈັ່ງໃດກໍຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລ້ກົດແຊເນາະ ສະໜັບສະໜູນຊ່ອງຂອງຄູອໍໂດຍການບໍ່ຂ້າມໂຄສະນາເນາະທຸກຄົນ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ. ສະບາຍດີ ສະບາຍດີ.